ຄະນະຍາດເຈົ້ານະ ໃຫ້ເຂົາຮັ່ງເຂົາມີເມືອໜ້າເດີ ເຈົ້າຜູ້ໄປແລ້ວກະບໍ່ໃຫ້ຫ່ວງໃຫ້ໃຍ ສົ່ງບຸນຕໍ່ບຸນແທນຄຸນ ໃຫ້ຄອບຄົວໄຊຍະເພັດ ຄອບຄົວໄຊໂພສີ ຄອບຄົວກິດຕະວົງ ຄອບຄົວດາວເຮືອງ ໃຫ້ຈະເລີນງອກງາມ ໃຫ້ເຂົາຮັ່ງເຂົາມີ ສົ່ງບຸນສົ່ງຄຸນໃຫ້ເບິດໃດ ລູກຫຼານໃຫ້ເຂົາຖືກເລກມື້ແລງນີ້ ເຈົ້າຂອງກໍມາຮັບເອົາແລ້ວ 32,700,000 ເດີ ບໍ່ໄດ້ເປັນໜີ້ໃດ ບໍ່ໄດ້ຕິດໜີ້ຕິດສາຍຕິດສິນໃດ ໃຫ້ເຈົ້າມາສົ່ງບຸນສົ່ງຄຸນໃຫ້ລູກຫຼານໃນເຮືອນໃດ ຈ່າຍເບິດ. ຈົ່ງໂສກນຳພໍ່ແມ່ຄູບາອາຈານ ຂໍໃຫ້ພໍ່ແມ່ຄູບາອາຈານ ຮັບເອົາພວກຂ້ານ້ອຍບວດໃນກາລະບາດນີ້ ຂໍຂ້າເຊີນ ສາທຸ ສາທຸ ສາ ພັນເຕ ປະພັດສັງ ຍາຈາມະ ສັບພະທຸກຂະ ນິສາລະນະ ນິບພານະ ເອົາຜ້າມາ. ອະນັດຖາຍະ ເອຕັງ ອາສະວັງ ເກສາ ອ້າວ ກາບສາມທີ ພັນເຕ ສະລະນະສີລັງ ຍາຈາມະ ຕະຕິຍຳປິ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ກາວິຈາລາທຳມາ ສະວິຕະກາວິຈາລະມັດຕາທຳມາ ອະວິຕະກາວິ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ຍາຕານັງ ອາຍາຕານັງ ທຳໂມ ທຳມາຍາຕານັງ ຍາດພີ່ນ້ອງ ຜູ້ຢູ່ໃກ້ ແລະ ໄກ ມີຂັນຫ້າ ດອກໄມ້ທູບທຽນ ມາຂໍບຸນ ຂໍຄຸນນຳແມ່ຍ່າແກ້ວລັດດາ ໄຊຍະເພັດ ຜູ້ເປັນເອື້ອຍ ເປັນແມ່ ເປັນແມ່ເຖົ້າ ເປັນຍ່າ ທີ່ລາໂລກນີ້ໄປສູ່ໂລກໜ້າ ບໍ່ໃຫ້ເປັນຫ່ວງເປັນໃຍນຳຄອບນຳຄົວ ນຳລູກນຳຫຼານ ເຮືອນຊານບ່ອນຢູ່ ຂໍໃຫ້ດວງວິນຍານແມ່ຍ່າແກ້ວລັດດາ ໄຊຍະເພັດ ຈົ່ງໄປສູ່ສຸຄະຕິ. ໃສ່ທຽນເນາະ ແລ້ວກໍຜູ້ໃດຊິເປັນຜູ້ລ້າງໜ້າສົບເນາະ ເນາະ ກໍແມ່ນລໍຖ້າຢູ່ຕໍ່ໜ້າເມນເລີຍ. ຄອບຄົວດາວເຮືອງ ມາມ້ຽນຊາກມ້ຽນຄາວເຈົ້າໄດ້ ໃຫ້ຈິດວິນຍານເຈົ້າໄປຢູ່ໃນນ້ຳສາມແກ້ວ ໄປເຈົ້າຮອດ ດີທັງສຸກໄດ້. ໜຶ່ງ ນັບໜຶ່ງ ບໍ່ນັບ ໜຶ່ງ ໜຶ່ງ ຕະຫຼອດສາມເທື່ອ ຕາມສາມບາດ ໜຶ່ງ ຕາມ ໜຶ່ງ ຕາມອີກ ໜຶ່ງ ໜຶ່ງ ຂຶ້ນສູງ ເທົ້າ ຍອງມື ສູ້ໃສ່ກັນເດີ ພໍ່ປ້າເດີ ພໍ່ປ້າເດີ ຂ້າງຫຼັງຄ່ອຍໆ ພໍ່ເຖົ້າເດີ ເຢັນໆ ມືຕີນ ມືຕີນ ລະວັງ ຄ່ອຍໆ ຖອຍອອກ ຜູ້ໃດວາງແລ້ວຖອຍອອກ ຜູ້ນ້ອຍຖອຍອອກ ຍໍ ຍໍ ບາດນີ້ຍໍ ຍໍໃຫ້ມັນວິດກົ້ນ ຍໍສູງໆ ໄປຫັ້ນນະ ໃຫ້ຈົວທຸຍຢູ່ທາງໜ້າກ່ອນ ໃຫ້ຈົວທຸຍກັບຈົວຫຼານນັ້ນ ຫົດນ້ຳໝາກພ້າວນະ ແປນ້ຳໝາກພ້າວນະ ຈົວ ຫົດລົງຫຼາຍໆ ຍ່າງວີໄປໂລດ ນ້ຳພ້າວ ຍ່າງໄປຄ່ອຍໆ ຊ້າໆ ຫົດໃຫ້ມັນໝົດນ້ຳ ວີໄປພຸ້ນ ວີໄປພຸ້ນໂລດ ຖິ້ມລົງໂລດ ຖິ້ມໄປນອກພຸ້ນ ມັນຈະມີຫຼາຍໆ ເດີ ຖິ້ມໄປເລີຍ ໃຫ້ໄປເອົາ ຖິ້ມໃກ້ກໍກ່ອນເຕົາເລີຍກໍໄດ້ ຖິ້ມໄປກັບເຕົາເອງ ໂອ້ຍ ຖິ້ມລົງໄປ ເຊີນຂຶ້ນເທິງເລີຍເດີ ແມ່ຂາວ ແມ່ຂາວຂຶ້ນເທິງແລ້ວ ຂຶ້ນເທິງເລີຍ ໃຫ້ຈົວກໍຂຶ້ນເລີຍ ຂຶ້ນເທິງ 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 ຂຶ້ນໄປນັ່ງຖ້າ. ນ້ອມນະມັດສະການພະເຖລານຸເຖລະ, ບັນດາທ່ານການນຳພັກລັດ, ຂໍຮຽນອົງການຈັດຕັ້ງທຸກພາກສ່ວນ, ບັນດາທ່ານແຂກຜູ້ມີກຽດ, ຍາດພີ່ນ້ອງ, ເພື່ອນມິດສະຫາຍທີ່ນັບຖື ແລະ ຮັກແພງທັງຫຼາຍ. ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ແກ່ຄອບຄົວໄຊໂກສີ, ຄອບຄົວໄຊຍະເພັດ, ຄອບຄົວເກດຕະວົງ ແລະ ຄອບຄົວດາວເຮືອງ ພ້ອມດ້ວຍຄະນະເສື້ອແດງ, ຍາດພີ່ນ້ອງລູກຫຼານໝົດທຸກຄົນ ຂໍສະແດງຄວາມຮູ້ບຸນຄຸນ ແລະ ຂໍຂອບໃຈເປັນຢ່າງສູງ ຕໍ່ອົງການຈັດຕັ້ງພັກລັດທຸກພາກສ່ວນ, ບັນດາແຂກຜູ້ມີກຽດ, ຍາດພີ່ນ້ອງ ແລະ ເພື່ອນມິດສະຫາຍທັງຫຼາຍ ຜູ້ທີ່ຢູ່ໃກ້ ແລະ ຢູ່ໄກ ທີ່ໄດ້ໃຫ້ກຽດສະຫຼະເວລາອັນມີຄຸນຄ່າຂອງພວກທ່ານ ມາຮ່ວມໃນງານປະນະສະກິດຂອງເອື້ອຍແກ້ວລັດດາ ໄຊຍະເພັດ ຜູ້ເປັນເອື້ອຍ, ເປັນແມ່, ເປັນແມ່ເຖົ້າ, ເປັນຍ່າຂອງພວກຂ້າພະເຈົ້າໃນຄັ້ງນີ້. ໃນທ່າມກາງຄວາມໂສກເສົ້າ ແລະ ແສນອາໄລອາວອນຂອງຄອບຄົວພວກຂ້າພະເຈົ້າ, ໄດ້ມີບັນດາທ່ານອົງການຈັດຕັ້ງພັກລັດທຸກພາກສ່ວນທີ່ກ່ຽວຂ້ອງ, ຍາດພີ່ນ້ອງ ແລະ ເພື່ອນມິດສະຫາຍທັງຫຼາຍ ທີ່ໄດ້ຢູ່ຄຽງຂ້າງ ແບ່ງເບົາຄວາມທຸກໂສກ ແລະ ໄດ້ໃຫ້ຄວາມອົບອຸ່ນ, ທັງໄດ້ສົມທົບວັດຖຸປັດໄຈ, ເຫື່ອແຮງ, ສະຫຼະເວລາ, ໃຫ້ກຳລັງໃຈ, ເຊິ່ງເຮັດໃຫ້ການຫ້າງຫາກະກຽມ ແລະ ການຈັດງານພິທີຊາປະນະກິດສົບ ໄດ້ດຳເນີນໄປດ້ວຍຜົນສຳເລັດເປັນຢ່າງດີ. ຄອບຄົວໄຊຍະເພັດ, ຄອບຄົວໄຊໂກສີ, ຄອບຄົວເກດຕະວົງ, ຄອບຄົວດາວເຮືອງ ແລະ ຄະນະເສື້ອແດງ, ຍາດຕິພີ່ນ້ອງລູກຫຼານ ຂໍຈາລຶກ ແລະ ຈົດຈຳບຸນຄຸນອັນລ້ຳຄ່າດັ່ງກ່າວນີ້ໄວ້ໃນປະຫວັດຄອບຄົວຂອງພວກຂ້າພະເຈົ້າຕະຫຼອດໄປ. ທ້າຍນີ້ ຂ້າພະເຈົ້າຂໍອວຍພອນໄຊອັນປະເສີດມາຍັງບັນດາທ່ານທັງໝົດ ທີ່ໄດ້ມາຮ່ວມງານຊາປະນະກິດສົບໃນຄັ້ງນີ້, ຈົ່ງມີສຸຂະພາບແຂງແຮງ, ມີພະລານາໄມທີ່ສົມບູນ, ມີຄວາມຜາສຸກ, ມີຄວາມຈະເລີນ, ມີອາຍຸ ວັນນະ ສຸຂະ ພະລະ ແລະ ສົມຫວັງໃນທຸກສິ່ງທີ່ປາດຖະໜາທຸກປະການ. ບັນດາທ່ານທີ່ນັບຖື. ເຈົ້າ ຂໍອະນຸຍາດເຂົ້າສູ່ພິທີທາງການຈັດຕັ້ງ. ຂໍນ້ອມນະມັດສະການພະເຖລານຸເຖລະ, ຮຽນການນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງທັງຫຼາຍ, ໃນທ່າມກາງບັນຍາກາດອັນງຽບສະຫງັດ ໂສກເສົ້າເສຍດາຍອາໄລອາວອນຢ່າງເລິກເຊິ່ງ ຂອງຄອບຄົວລູກຫຼານຍາດພີ່ນ້ອງ ເພື່ອນມິດສະຫາຍ ແລະ ການຈັດຕັ້ງທີ່ໄດ້ສູນເສຍອະດີດພະນັກງານບຳນານ ປະຕິວັດອາວຸໂສ ຜູ້ທີ່ມີຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດຢ່າງບໍ່ມີວັນທີ່ຈະກັບຄືນມາ ຂອງແມ່ຍ່າແກ້ວລັດດາ ໄຊຍະເພັດ ອະດີດພະນັກງານຄູສອນໂຮງຮຽນ ມ.ຕົ້ນ ສຸນັນທາ ແລະ ທັງເປັນອະດີດພະນັກງານບຳນານ ສັງກັດຢູ່ຫ້ອງການແຮງງານ ແລະ ສະຫວັດດີການສັງຄົມ ນະຄອນໄກສອນພົມວິຫານ. ມື້ນີ້ພວກເຮົາທັງໝົດໄດ້ມາເຕົ້າໂຮມຢູ່ສະຖານທີ່ນະແຫ່ງນີ້ ກໍເພື່ອໄວ້ອາໄລ ແລະ ສົ່ງທາງອຳລາເປັນຄັ້ງສຸດທ້າຍ ແດ່ແມ່ຍ່າແກ້ວລັດດາ ໄຊຍະເພັດ. ຊີວະປະຫວັດຫຍໍ້, ແມ່ຍ່າແກ້ວລັດດາ ໄຊຍະເພັດ ເກີດເມື່ອວັນທີ 1 ເມສາ 1955 ທີ່ບ້ານໄຊຍະພູມ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ຊົນເຜົ່າລາວ ສາສະໜາພຸດ, ເປັນບຸດຂອງພໍ່ຍາກົວ ໄຊຍະເພັດ ເສຍຊີວິດ ແລະ ແມ່ພູວັນ ໄຊກົວສີ ເສຍຊີວິດ. ທ່ານມີອ້າຍເອື້ອຍນ້ອງຮ່ວມອຸທອນດຽວກັນທັງໝົດຫົກຄົນ, ຍິງສາມຄົນ. ທ່ານເປັນລູກຜູ້ທີໜຶ່ງຂອງຄອບຄົວ ແລະ ກໍໄດ້ສ້າງຄອບຄົວກັບທ່ານບຸນຈັນ ຢ່າຮ້າງ, ມີລູກຮ່ວມກັນທັງໝົດສີ່ຄົນ, ຍິງສູນ. ບ້ານຢູ່ປັດຈຸບັນ ບ້ານລັດຕະນະລັງສີເໜືອ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ລະດັບການສຶກສາ ແລະ ການເຄື່ອນໄຫວໃນໄລຍະທີ່ຜ່ານມາຂອງທ່ານມີຄືດັ່ງນີ້: ລະດັບວັດທະນະທຳ ມ.2, ລະດັບວິຊາສະເພາະຊັ້ນກາງ. ວັນເດືອນປີເຂົ້າການປະຕິວັດ ແລະ ສັງກັດລັດ ວັນທີ 1 ມັງກອນ 1978. ວັນເດືອນປີເຂົ້າແມ່ຍິງ ວັນທີ 23 ມີນາ 1983. ວັນເດືອນປີເຂົ້າກຳມະບານ ວັນທີ 6 ພຶດສະພາ 1986. ວັນເດືອນປີເຂົ້າພັກສຳຮອງ ວັນທີ 26 ກັນຍາ 1994. ວັນເດືອນປີເຂົ້າພັກສົມບູນ ວັນທີ 14 ພະຈິກ 1995. ວັນເດືອນປີເຂົ້າຮັບບຳນານ ວັນທີ 1 ຕຸລາ ປີ 2009. ໃນໄລຍະການເຄື່ອນໄຫວປະຕິບັດໜ້າທີ່ວຽກງານຂອງທ່ານໃນໄລຍະຜ່ານມາ, ທ່ານໄດ້ຝຶກຝົນຫຼໍ່ຫຼອມຕົນເອງຢ່າງຕັ້ງໜ້າຫ້າວຫັນ ດ້ວຍຄວາມເດັດດ່ຽວກ້າຫານ ແລະ ໄວ້ເນື້ອເຊື່ອໃຈຈາກການຈັດຕັ້ງພັກລັດຕະຫຼອດມາ. ທ່ານໄດ້ເສຍຊີວິດດ້ວຍພະຍາດໃນເວລາ 9 ໂມງ 00 ນາທີ ຂອງວັນທີ 5 ມິຖຸນາ ປີ 2026 ເຊິ່ງລວມອາຍຸໄດ້ 72 ປີ. ສະພາບການເຄື່ອນໄຫວແຕ່ອາຍຸ 8 ປີຈົນເຖິງປັດຈຸບັນຂອງທ່ານມີຄືດັ່ງນີ້: 1963 ຫາ 70 ທ່ານໄດ້ເຂົ້າຮຽນຢູ່ໂຮງຮຽນປະຖົມໄຊຍະພູມ. ປີ 1970 ຫາ 71 ທ່ານໄດ້ເຂົ້າຮຽນຢູ່ໂຮງຮຽນປັດສະການ. ປີ 1971 ຫາ 73 ເຂົ້າຮຽນຢູ່ໂຮງຮຽນລີເຊ. ປີ 1973 ຫາ 75 ເຂົ້າຮຽນຢູ່ໂຮງຮຽນສ້າງຄູສະຫວັນນະເຂດ. ປີ 1975 ຫາ 78 ຮຽນຢູ່ໂຮງຮຽນສ້າງຄູດົງໂດກ ນະຄອນຫຼວງວຽງຈັນ. ປີ 1978 ຫາ 80 ເຂົ້າເປັນພະນັກງານຄູສອນຢູ່ໂຮງຮຽນມັດທະຍົມບ້ານຊໍ້. ປີ 1980 ຫາ 2009 ປະຈຳການສິດສອນຢູ່ໂຮງຮຽນມັດທະຍົມຕົ້ນສຸນັນທາ. ປີ 2009 ຫາປັດຈຸບັນ ທ່ານໄດ້ເຂົ້າຮັບບຳນານ ເຊິ່ງສັງກັດຢູ່ຫ້ອງການແຮງງານ ແລະ ສະຫວັດດີການສັງຄົມ ນະຄອນໄກສອນພົມວິຫານ. ແມ່ຍ່າແກ້ວລັດດາ ໄຊຍະເພັດ ແມ່ນພະນັກງານປະຕິວັດອາວຸໂສຜູ້ໜຶ່ງທີ່ມີແບບແຜນວິທີເຮັດວຽກທີ່ດີເດັ່ນ, ມີແບບແຜນວິທີການດຳລົງຊີວິດທີ່ລຽບງ່າຍ. ທ່ານມີຈິດໃຈປອດໃສ ຂາວສະອາດ, ມີຄຸນສົມບັດສິນທຳປະຕິວັດໜັກແໜ້ນ, ມີຄວາມສາມັກຄີເປັນເອກະພາບພາຍໃນພັກ, ຍຶດໝັ້ນຫຼັກການນຳພາຂອງພັກ, ມີຄຸນສົມບັດ ແລະ ທັດສະນະອັນຜ່ອງໃສ. ດັ່ງນັ້ນ ທ່ານຈຶ່ງໄດ້ຮັບຄວາມໄວ້ເນື້ອເຊື່ອໃຈ ແລະ ເຄົາລົບຮັກແພງຈາກພະນັກງານສະມາຊິກພັກ, ຍາດພີ່ນ້ອງ ແລະ ຄອບຄົວເປັນຢ່າງດີຕະຫຼອດມາ. ແມ່ຍ່າແກ້ວລັດດາ ໄຊຍະເພັດ ເປັນຜູ້ໜຶ່ງທີ່ມັກຄົ້ນຄວ້າ, ສຶກສາຮ່ຳຮຽນ ແລະ ສະແຫວງຫາຄວາມຮູ້ດ້ານຕ່າງໆ. ທ່ານມີຄວາມກະຕືລືລົ້ນໃນການປະຕິບັດໜ້າທີ່ວຽກງານທີ່ໄດ້ຮັບມອບໝາຍ. ທ່ານເປັນຜູ້ໜຶ່ງທີ່ຝຶກຝົນຫຼໍ່ຫຼອມຕົນເອງທາງດ້ານຄຸນສົມບັດສິນທຳປະຕິວັດ, ເຊິ່ງນັບແຕ່ເປັນພະນັກງານວິຊາການ ຈົນກ້າວຂຶ້ນມາເປັນພະນັກງານທີ່ມີບົດຮຽນ ແລະ ປະສົບການສູງ. ທ່ານຍັງເປັນພັນລະຍາ, ເປັນແມ່, ເປັນປ້າ, ເປັນນ້າສາວ, ເປັນອາທີ່ປະເສີດ, ເອົາໃຈໃສ່ສ້າງເສດຖະກິດຄອບຄົວ ແລະ ສ້າງຄອບຄົວໃຫ້ເປັນຄອບຄົວທີ່ອົບອຸ່ນ, ລູກຫຼານໄດ້ຮັບການສຶກສາຮ່ຳຮຽນ. ຈາກຜົນງານ ແລະ ຄຸນງາມຄວາມດີຂອງທ່ານທີ່ໄດ້ອຸທິດໃຫ້ແກ່ການປະຕິວັດປະເທດຊາດ ແລະ ປະຊາຊົນ, ດັ່ງນັ້ນ ທ່ານຈຶ່ງໄດ້ຮັບການຍ້ອງຍໍຈາກພັກ ແລະ ລັດຖະບານ ມີຄືດັ່ງນີ້: ໄດ້ຮັບໃບຍ້ອງຍໍຈາກລັດຖະບານສອງໃບ, ໄດ້ຮັບໃບຍ້ອງຍໍຈາກກະຊວງສຶກສາທິການສາມໃບ, ໄດ້ຮັບໃບຍ້ອງຍໍຈາກທ່ານເຈົ້າແຂວງສີ່ໃບ ແລະ ໄດ້ຮັບໃບຍ້ອງຍໍຈາກທ່ານເຈົ້າເມືອງຫ້າໃບ. ບັນດາທ່ານເພື່ອນມິດທີ່ຮັກແພງທັງຫຼາຍເອີຍ, ການຈາກໄປຂອງແມ່ຍ່າແກ້ວລັດດາ ໄຊຍະເພັດ ໄດ້ເຮັດໃຫ້ພັກລັດເຮົາສູນເສຍພະນັກງານອາວຸໂສບຳນານທີ່ດີເດັ່ນ ຜູ້ ຜູ້ທີ່ມີຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ເປັນການສູນເສຍເພື່ອນທີ່ດີຂອງພວກເຮົາ, ເປັນການສູນເສຍແມ່ທີ່ດີຂອງລູກ ແລະ ທ່ານຍັງເປັນປ້າເປັນອາທີ່ດີປະເສີດຂອງລູກຫຼານ, ທັງໄດ້ສ້າງຄວາມໂສກເສົ້າເສຍດາຍອາໄລອາວອນອັນຢ່າງສຸດຊຶ້ງ ເຊິ່ງຫາອັນປຽບກໍບໍ່ໄດ້ ໃຫ້ແກ່ສະມາຊິກພັກ ກໍຄືພະນັກງານລັດຖະກອນ ແລະ ຄອບຄົວຍາດພີ່ນ້ອງ. ແມ່ຍ່າແກ້ວລັດດາ ໄຊຍະເພັດ ທີ່ອາໄລຮັກເອີຍ, ທ່ານໄດ້ຈາກພວກເຮົາໄປ ມັນປຽບເໝືອນສາຍນ້ຳທີ່ໄຫຼໄປແລ້ວ ມັນຫວນກັບຄືນມາໄດ້ອີກແລ້ວ, ເຊິ່ງເຫຼືອໄວ້ແຕ່ຄຸນງາມຄວາມດີຂອງທ່ານ. ພັກລັດເຮົາ ຍາດພີ່ນ້ອງ ເພື່ອນມິດສະຫາຍ ຈະຂໍຈົດຈຳເອົາຄຸນງາມຄວາມດີ ແລະ ຜົນງານຂອງທ່ານ ເຊິ່ງຈະລຶກໄວ້ຢ່າງບໍ່ມີວັນຫຼົງລືມ. ເມື່ອຫວນຄະນຶງເຖິງຊີວິດຄູ່ ຈະຫາໃສມາທຽມຄູ່ ເໝືອນຄູ່ນີ້ຍາກເຕັມທົນ ຄົ້ນຄືນອົດສາຊອກຫາວິຊາມາໃສ່ຕົນ ເພື່ອຄວາມຫວັງໃຫ້ເປັນຜົນ ສອນສິດຕົນໃຫ້ສົມດັ່ງໃຈ ອີກນານຄູ່ຍ່າງດີ້ນຮົນທຸກຢ່າງ ຊອກຫາວິຊາຕ່າງໆ ເພື່ອມາສອນສັ່ງປາໄສ ເມື່ອຍາມສິດນ້ອງອົກເອີຍຂອງຄູຕ້ອງສູ້ທົນໄປ ບໍ່ເຄີຍຄິດຈະທໍ້ໃຈ ຫຼືເບື່ອໜ່າຍໃນຊີວິດຄູ່ ຫາກແມ່ນຜູ້ໃດທີ່ເຄີຍໄດ້ຜ່ານ ຊີວິດນັ້ນແສນດົນນານ ບາກບັ້ນເປັນໜ້າອົດສູ ແຕ່ກໍພໍໃຈເຫຼື້ອມໃສໃນຊີວິດຄູ່ ອຸທິດຈິດໃຈຝັງຢູ່ ເປັນຄູຊົ່ວອາວະສານ ສຸກລ້ຳດວງໃຈເກີດມາຫົນດຽວ ດ້ວຍຫົວໃຈມາໂນ້ມໜຽວ ສິ່ງດຽວຂໍປາດຖະໜາ ເກີດມາເປັນຄູ ເພື່ອຫວັງເຊີດຊູເດັກທົ່ວອານາ ຊາດໃດຂໍປາດຖະໜາ ຂໍເກີດມາໃນຊີວິດຄູ. ຫາກແມ່ນຜູ້ໃດທີ່ເຄີຍໄດ້ຜ່ານ ຊີວິດນັ້ນແສນດົນນານ ບາກບັ້ນເປັນໜ້າອົດສູ ແຕ່ກໍພໍໃຈເຫຼື້ອມໃສໃນຊີວິດຄູ່ ອຸທິດຈິດໃຈຝັງຢູ່ ເປັນຄູຊົ່ວອາວະສານ ສຸກລ້ຳດວງໃຈເກີດມາຫົນດຽວ ດ້ວຍຫົວໃຈ ມາຖ່າຍຮູບກັບເພິ່ນ ເພິ່ນຍົກມືເລີຍ ອະທິຖານເລີຍ ອະທິຖານແລ້ວ ບໍ່ໄດ້ທົນແລ້ວ. ຝາກເປັນລູກຫຼານເຮົາ ເປັນບາບເປັນກຳ ຢູ່ດີມີແຮງເບິດທຸກຄົນເດີ ໄປ ໝົດເຂົ້າບໍ່ໄດ້ຫາ ປາບໍ່ໄດ້ຊື້ພຸ້ນລະ ເລີຍ. ໄປອອກທາງຂ້າງ ຢ່າມັນທັງສາຍຕາ. ສິ່ງດຽວຂໍປາດຖະໜາ ເກີດມາເປັນຄູ່ ເພື່ອຫວັງເຊີດຊູເດັກຄູ່ອາ.